ຢູ່ ພີ່ນ້ອງ. ເອົ້າ ນ້ອງມິເນາະ ນ້ອງມິ ເອົາ ຊື້ຢົງຊື້ຢາເດີ ມີບໍ່ຄົນຂາຍໃນບ້ານເຮົາ? ຊື້ຢາພໍໄດ້. ກາບທັກທາຍສະບາຍດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ມື້ນີ້ກໍຊິມາຫາເຂດໜຶ່ງ ພໍ່ແມ່ພີ່ນ້ອງ ເຂດທີ່ບ່າວລາວ ບ່າວລີເພິ່ນມາຖ່າຍ ພໍ່ແມ່ພີ່ນ້ອງ. ຊ່ວງໜຶ່ງບ່າວລີ ບ່າວລາວເພິ່ນກໍໄດ້ມາຖ່າຍ. ກ່ອນອື່ນກໍມາເບິ່ງສະພາບເຮືອນໂຕນີ້ກ່ອນ ພໍ່ແມ່ພີ່ນ້ອງ. ໂອ້ ໂຕ ຖືວ່າໜັກອີ່ຫຼີ ພໍ່ແມ່ພີ່ນ້ອງ. ຜ້າແອ້ມຜ້ານີ້ ໜ້າຈະເປັນເຮືອນຄົວເກົ່າ ພໍ່ແມ່ພີ່ນ້ອງ. ທາງພຸ້ນຈະເປັນເຮືອນຢູ່ ທາງນີ້ຈະເປັນເຮືອນຄົວ. ໂຕ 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 ເຮືອນຊານບ້ານຊ່ອງເພິ່ນຈັ່ງຊີ້ເບິດ. ພຸ້ນ ທາງພຸ້ນກໍໄຄແດ່ ພໍ່ແມ່ພີ່ນ້ອງ ມີເລົ້າເຂົ້າແຕ່ລະຄົນ ແຕ່ລະຄົນ. ທາງນີ້ໄຄແດ່ ແຕ່ວ່າມາເບິ່ງສະພາບທາງນີ້ ພໍ່ແມ່ພີ່ນ້ອງພີ້. ປາດໂທ້ ຄວາມແຕກຕ່າງ ທາງນີ້ແປ້ນ ມີແຕ່ແປ້ນໃຫຍ່ໆ ໜ້າ 10 ໂອ້ ກາຍຮອດໜ້າ 10 ພຸ້ນແຫຼະ. ໜ້າ 30 ພຸ້ນແຫຼະ ພໍ່ແມ່ພີ່ນ້ອງ ເບິ່ງນີ້ແປ້ນ. ໂອ້ຍ ໜ້າໃຫຍ່ອີ່ຫຼີຊະ ແຜ່ນດຽວ ໃສ່ສ່ຳນີ້ສີ່ແຜ່ນຈົບເລີຍ ພໍ່ແມ່ພີ່ນ້ອງ. ແຕ່ວ່າທາງນີ້ຮອດຊິບໍ່ມີຮອດແປ້ນໃສ່ເຮືອນ ພໍ່ແມ່ພີ່ນ້ອງເອີຍ. ພີ້ ໂອ້ ໂຕ ເອີຍນະ ກໍບໍ່ຕ່າງຫຍັງກັບເຮືອນນ້ອງນົກຄືກັນ ພໍ່ແມ່ພີ່ນ້ອງ. ຖືວ່າໜັກຢູ່ເດ້ນີ້ ໄຄແຕ່ວ່າເພິ່ນເອົາອັນນີ້ແອ້ມ ເພາະວ່າເພິ່ນຄືຊິເຮັດກ່ອນນ້ອງນົກນັ້ນແຫຼະ ພໍ່ແມ່ພີ່ນ້ອງ. ນ້ອງນົກ ຜູ້ມານຜູ້ທ້ອງນັ້ນແຫຼະ. ໂຕ ກໍຊິໄຄກວ່າ ເພາະນີ້ກະເພິ່ນຄືຊິເຮັດຄັກແນ່ຢູ່ ເພິ່ນມຸງເພິ່ນແອ້ມຄັກແນ່ ພໍ່ແມ່ພີ່ນ້ອງເອີຍ. ຄັກໆໆ ຢູ່ຊັ້ນ ມັນກໍພໍໄດ້ຢູ່ພໍໄດ້ນອນນະ. ປາແດກແປ້ງນົວເພິ່ນກໍມີໄດ໋ ພໍ່ແມ່ພີ່ນ້ອງ. ມີຮອດປາກະປອກກະປ໋ອງ ນ້ຳປາ ນ້ຳປາຮ້າ ເຄື່ອງໃຊ້ເຄື່ອງສອຍເພິ່ນກໍມີຄົບ. ທາງເທິງເກີດເປັນອັນສາມີເພິ່ນ ສາມີເພິ່ນນະ ທາງລຸງກໍເປັນພັນລະຍາ. ເອົາ ສະບາຍດີອ້າຍ. ສະບາຍດີ. ໂດຍ ສະບາຍດີນ້ອງ ສະບາຍດີ. ເຮືອນເຈົ້າບໍ່ນີ້? ໂດຍ. ໂອ້ ປາດໂທ້ ຢູ່ກັນຈັ່ງຊີ້ເລີຍເນາະ. ໂອ້ ຄືນນີ້ຝົນຕົກເປັນຈັ່ງໃດ? ຮົ່ວຢູ່ບໍ່? ບໍ່. ບໍ່ຮົ່ວ. ໂອ້ ໄຄແນ່ ໄຄແນ່ເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ຍັງເຫຼືອແຕ່ຕອນທ່ຽງເນາະ. 11 ໂມງແລ້ວ ພີ່ນ້ອງ. ໄຄແຕ່ມັນບໍ່ຮົ່ວ ພີ່ນ້ອງ ແຕ່ວ່າດົນໆໄປມັນກະອັນນີ້ເນາະ ໃບນີ້ເນາະ. ແມ່ນ. ຜ້ານີ້ມັນພອຍ ມັນຖືກແດດ. ເຈົ້າເຮັດຄັກເນາະອັນນີ້ເນາະ. ໂອ້ ເຈົ້າເຮັດເອງບໍ່ນີ້? ເຈົ້າເຮັດຄັກເລີຍພີ່ນ້ອງ ເປັນຕາຂ່າຍ ເປັນແບບ ເອົາໄມ້ໄຜ່ມານີ້ສ່ຳກັນໝົດເລີຍ ລາວເຮັດງາມໆໆ ບໍ່ສູງບໍ່ຕ່ຳ ພໍດີຢູ່ພໍດີນອນ. ໂອ້ຍ ແຕ່ວ່າຢູ່ໄດ້ບໍ່ດົນດອກແບບນີ້ເນາະ. ດົນໄປກໍຊິຜຸຊິພັງ. ແລ້ວມາຖາມເມຍເພິ່ນ ພີ່ນ້ອງ. ກ່ອນອື່ນມາເບິ່ງບັນໄດນີ້ ພີ່ນ້ອງ ບັນໄດທີ່ເພິ່ນໄຕ່ຂຶ້ນ ເອົາຈັ່ງຊີ້ເລີຍ. ພື້ນພານກໍຍັງບໍ່ມີຫຼາຍດອກ ເພາະວ່າເພິ່ນໜ້າກໍຊິມາຢູ່ ຕາມເບິ່ງ ເພາະວ່າເພິ່ນໜ້າກໍຊິມາຢູ່ນີ້. ເອົາ ສະບາຍດີນ້ອງ. ໂດຍ ສະບາຍດີລະ. ສະບາຍດີ. ໂອ້ ຊື່ຫຍັງລູກເຈົ້ານີ້? ມັງກອນ. ມັງກອນ. ວ້າ ໂຕເປັນຕາຢ້ານແທ້. ມັງກອນໃຫຍ່ບໍ່ ຫຼືມັງກອນນ້ອຍ? ມັງກອນນ້ອຍ. ມັງກອນນ້ອຍ. ມັງກອນເດ້ພີ່ນ້ອງ ຊື່ຄືກັບຄົນໃນເມືອງໂລດໃດ໋. ແຕ່ວ່າສ່ວນຫຼາຍກໍໄດ້ຍິນແຕ່ຄົນໃນເມືອງເພິ່ນຊື່ແບບນີ້ແຫຼະ ຊື່ລູກຊື່ຫຼານເພິ່ນ. ຈັກປີແລ້ວບັກຫຳນີ້? 2 ປີປາຍ. 2 ປີປາຍ. ເຈົ້າໄດ້ຈັກປີແລ້ວ? 19. 2 ປີ ສະແດງວ່າໄດ້ລູກຕັ້ງແຕ່ອາຍຸ 17 ບໍ່? ໂດຍ. ຕ່ງງານຈັກປີຊັ້ນ? ຕັ້ງແຕ່ອາຍຸຈັກປີ? 15 15 ປີ. 15 ປີແຕ່ງງານ. ຜົວຈະໄດ້ອາຍຸຈັກປີລະ? ຮອດບໍ່ 20 ກວ່າ? 21. ໝັ້ນຄົງຂະນົງແກ່ນນີ້ແຫຼະເນາະ ຮັກກັນນີ້. ໃຫ້ພີ່ນ້ອງ ຄືໄດ້ຕິດຫົວຕິດຫາງຄັກແທ້. ບໍ່ສະບາຍບໍ່? ໂດຍ. ເບິ່ງບັກຫຼ້ານີ້ຈົນຕາແດງໄປພີ່ນ້ອງ ຕາແດງຈົນອຸ່ນຊຸນຢູ່ ຄືຊິເປັນໄຂ້ເລີຍຕາມເບິ່ງ. ເປັນໄຂ້ບໍ່ລະ? ເປັນໄຂ້. ເປັນໄອບໍ່? ໄອ. ໂດຍ. ເປັນໄອ ພີ່ນ້ອງ. ແຕ່ກ່ອນນີ້ພວກນ້ອງຢູ່ແຖວໃດ ກ່ອນຊິມາປຸກເຮືອນໂຕນີ້? ເຮືອນຫຼັງນີ້. ໂອ້ ເຮືອນຫຼັງອັນນີ້ຂ້າງໆນີ້ບໍ່? ແລ້ວເປັນໃດຄືໄດ້ລົງມາ? ລົງມາຢູ່ບໍ່ມ່ວນ. ຢູ່ບໍ່ມ່ວນ ບໍ່ໄດ້ຜິດບໍ່ໄດ້ຖຽງກັນບໍ່? ໂອ້ ຢ້ານວ່າຜິດຖຽງກັນ. ດຽວນີ້ເຈົ້າຂອງເຮືອນເພິ່ນກໍຍັງຢູ່ບໍ່? ອອກນາ. ອອກນາ. ບັດໄຮ່ນາຕາກ້າຂອງນ້ອງເດ ເຮັດນຳຜູ້ໃດ? ມີຂອງເຈົ້າຂອງບໍ່? ບໍ່ມີ. ປາດໂທ້ ບໍ່ມີເນາະ. ໂອ້ ເຮັດນຳຜູ້ໃດ? ເຮັດນຳພໍ່ນຳປູ່ຍ່າ? ຮະ? ບໍ່ໄດ້ເຮັດ. ເຂົາໃຫ້ເຮັດກໍເຮັດ ເຂົາບໍ່ໃຫ້ເຮັດກໍແລ້ວ. ບໍ່ ແຕ່ກ່ອນນະ ເຂົາເຮັດນຳຜູ້ໃດແຕ່ກ່ອນ? ເຮັດນຳເພິ່ນ. ເຮັດນຳເພິ່ນ ຂໍເຮັດນຳເພິ່ນເນາະ. ໄດ້ຫຼາຍກໍແບ່ງ ໄດ້ໜ້ອຍກໍແບ່ງຄືກັນ. ເພິ່ນແບ່ງໄດ້ເທົ່າໃດຊະ? ເພິ່ນແບ່ງໃຫ້ຫຼາຍບໍ່? ຍັງບໍ່ໄດ້ແບ່ງ. ຍັງບໍ່ທັນແບ່ງ. ແຕ່ວ່າກິນເຂົ້ານຳເພິ່ນຢູ່ບໍ່ ຫຼືຈັ່ງໃດ? ແບ່ງ. ໂອ້ ແບ່ງບໍ່ລອຍ? ແບ່ງ. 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 ບໍ່. ບໍ່. ບັກຫຼ້າເພິ່ນຝຶກເວົ້າໃຫ້ເພິ່ນເນາະ. ເພິ່ນຍັງເວົ້າບໍ່ເປັນບໍ່? 2 ປີເນາະ 3 ປີພຸ້ນແຫຼະຈັ່ງເວົ້າເປັນ. ເປັນແຫຼະ ເປັນ. ເວົ້າລາວລຸ່ມເລີຍໄປພີ່ນ້ອງ. ນະ ສະແດງວ່າເພິ່ນກະເຮັດນຳ ເອີ້ນວ່າຈັ່ງໃດແຫຼະ? ເຈົ້າເອີ້ນທາງນີ້ວ່າຈັ່ງໃດ? ນ້າບ່າວເນາະ. ກໍເຮັດນຳນ້າບ່າວ. ບໍ່ໄດ້ພາບັກຫຼ້າໄປໂຮງໝໍເລີຍເນາະ. ໄອແບບນີ້ອັນຕະລາຍເດ້. ອາກາດພັດ ວານນີ້ພັດຝົນຕົກ ອາກາດພັດເຢັນ ເດັກນ້ອຍພັດແຮງຄັກແລ້ວ ແບບນີ້ອາກາດເຢັນແລ້ວເປັນໄອໂລດ. ຜູ້ໃຫຍ່ກໍເປັນໄຂ້ ເພິ່ນນະປັບສະພາບອາກາດນຳບໍ່ທັນ ເພື່ອນພີ່ນ້ອງ. ສະພາບອາກາດມັນເປັນ ຮະ? ເວົ້າຫຍັງ? ໄປ ໄປນະ. ຄືນນີ້ກໍຝົນແຮງຢູ່ບໍ່? ລິນຊື່ໆເນາະ. ປາດໂທ້ ຢູ່ກັນຈັ່ງຊີ້ ບັດຍາມຝົນຕົກແຮງໆນີ້ ຢ້ານບໍ່ເຫຼືອເດ້ເນາະ ແບບນີ້ເນາະ. ບໍ່ຢ້ານຫຍັງດອກ ຢ້ານແຕ່ມັນສາດເຂົ້າມານີ້ແຫຼະ ສາດທາງໜ້າ ສາດທາງຂ້າງພ້ອມບາດນີ້. ລົງມາຢູ່ນີ້ດົນແລ້ວບໍ່? ຈັກເດືອນແລ້ວ? ຮອດເດືອນໄປ 20 ປາຍ. ໂອ້ 20 ປາຍວັນ. ໂດຍ ໂອ້ 20 ປາຍວັນເດີຫຼ້າເດີ. ເນາະ ມັງກອນເນາະ. ແລ້ວບັດນີ້ ປູ່ຍ່າເພິ່ນຍັງບໍ່? ເສຍເບິດແລ້ວ. ເສຍ. ເສຍ. ບັກຫຼ້າວ່າເສຍ ເພິ່ນວ່າ. ເສຍເບິດແລ້ວ ພີ່ນ້ອງ ຢູ່ແຕ່ນຳນ້າບ່າວ. ນ້າບ່າວນີ້ ນ້ອງຂອງອ້າຍເດ້ເນາະ. ອ້າຍຂອງຜົວບໍ່? ແມ່ນບໍ່ ອ້າຍຂອງຜົວ? ວ້າໂທ້ ເພິ່ນກໍມີລູກມີຫຼານພ້ອມ. ມີແຕ່ລູກຫຼານ. ໂອ້ ເພິ່ນມີແຕ່ລູກ. ມັນກໍຫຼາຍຄົນນີ້ເນາະ ເຮືອນເກົ່າຫັ້ນເນາະ. ຫຼາຍຄູ່ຫຼາຍຄົນກໍອຶດອັດແດ່. ຢ້ານວ່າມີບັນຫອກບັນຫາ ເພິ່ນບໍ່ຖືກອົກຖືກໃຈ ເພິ່ນໄລ່ໜີ. ບໍ່ໄດ້ມີບໍ່? ປົກກະຕິນີ້ ສະແດງວ່າມີແຕ່ຢາກລົງເຮືອນຕ່າງຊື່ໆ. ຢາກລົງເຮືອນຕ່າງຊື່ໆ ໄປພີ່ນ້ອງ. ແຕ່ສ່ວນຫຼາຍນີ້ເຫັນດອກວ່າ ທຸກເທື່ອທີ່ໄປຖາມນີ້ກໍມີແຕ່ວ່າມີບັນຫາກັບເຮືອນເກົ່າເຮືອນຫຼັງ ມັນມີປາກມີສຽງ ເພາະວ່າເຮົາມີຄອບຄົວແລ້ວ ບາງຄົນກໍມັກແດ່ ບາງຄົນກໍບໍ່ມັກເດ້ເນາະ. ກໍທຳມະດາ. ເນາະ ໃຫ້ພີ່ນ້ອງ ຈັກຊິຖາມອີ່ຫຍັງບໍ່ນ້ອງກະ. ບັດເຮືອນເກົ່າເຈົ້າເດຊັ້ນ ເປັນຄົນທາງໃດ? ທາງຄຳພະແນ. ໂອ້ ຄຳພະແນ. ໂອ້ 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 ອໍ ຄິດວ່າເປັນຄົນທາງ ເບິ່ງຄົນຄືທາງພຸ້ນໄດ໋ພີ່ນ້ອງ. ທາງແມວ ຄືຄົນທາງແມວເພິ່ນ ທາງເໜືອ. ໃຄແຕ່ວ່າມີລູກຜູ້ດຽວເນາະ. ບໍ່ລຳບາກແດ່ ມີລູກຜູ້ດຽວກໍລູກໃຫຍ່ແຫຼະ. ຖ້າມີສອງຄົນນີ້ບະ ແຮ່ງຊິຍາກ. ຍັງຊິເອົາອີກບໍ່? ບໍ່. ພໍແລ້ວບໍ່? ບໍ່ໄດ້ພໍ ຍັງບໍ່ພ້ອມ. ໂອ້ ຍັງບໍ່ພ້ອມ. ສ່ວນຫຼາຍກໍຈັ່ງຊັ້ນແຫຼະ ກໍຄິດດີໆ ກ່ອນຊິເອົາອີກຄົນໜຶ່ງ ໃຫ້ມັນພ້ອມ ໃຫ້ມັນພ້ອມຫຼາຍຢ່າງ ບໍ່ວ່າຈະເປັນທີ່ຢູ່ທີ່ອາໄສ ການເງິນການຄຳ. ຄັນຊິຢູ່ແບບນີ້ ໂອ້ ລຳບາກເຕີບເດ້ພີ່ນ້ອງ. ຮະ ອີຫຍັງ? ເພິ່ນເຫັນໝາເພິ່ນນະ ເພິ່ນເຫັນໝາເພິ່ນກໍເລີຍຮ້ອງໃສ່ ມັງກອນ ມັງກອນ. ເພິ່ນ ເອົ້າ ຮູ້ຈັກຢູ່ຊັ້ນເນາະ. ຮູ້ຈັກຊື່ເຈົ້າຂອງຢູ່. ເພິ່ນອວຍມາເລີຍ. ບໍ່ມີເກີບບໍ່ບັກຫຼານ? ມີ. ໂອ້ ມີຢູ່. ແນ່ໆໆ ຫງາຍຫຼັງເດີ. ຄິດວ່າແຕ່ກ່ອນໄປຢູ່ນາ ນາກໍຢູ່ບໍ່ແຕ່ກ່ອນ? ຢູ່. ນອນນາ ກິນຢູ່ນາ ເຮັດໄຮ່ເຮັດຢູ່ພຸ້ນເລີຍເນາະ. ແຕ່ວ່າເຂົາກໍຢາກໃຫ້ມາຢູ່ບ້ານນັ້ນ ແລ້ວໄຮ່ແລ້ວນາເນາະ. ແຕ່ຈິງກໍຈັ່ງຊັ້ນແຫຼະ ແລ້ວໄຮ່ແລ້ວນາ ເຂົາຢາກໃຫ້ມາຢູ່ບ້ານ ຢ່າງມີເລື່ອງມີລາວ ເພາະວ່າເກີດເລື່ອງເກີດລາວ ມັນຈັ່ງພໍໄດ້ຊ່ອຍທັນ ວ່າຊັ້ນເຖາະ. ຢູ່ໄຮ່ຢູ່ນາມັນກໍງຽບເດ້ເນາະ ຍາມນີ້ ເພາະຕ່າງຄົນກໍມີແຕ່ຄົນຂຶ້ນມາບ້ານເບິດ ມາຢູ່ບ້ານ ອາໄສຢູ່ບ້ານ ໜ້ອຍທີ່ຄົນຈະຢູ່ນາ ນອກຈາກຢູ່ກັນເປັນກຸ່ມຫຼາຍໆເນາະ. ຢູ່ແຕ່ນາຖຽງນາຜູ້ດຽວ ຫ້ວຍ ເດິກໆດື່ນໆກໍລຳບາກເຕີບເດ້ ເຈັບໄຂ້ໄດ້ປ່ວຍ. ໄປເນາະ ໂຕ ໃຄແຕ່ວ່າຍັງໜຸ່ມຍັງນ້ອຍຢູ່ ບໍ່ຄິດຊິໄປທຳງານບໍ່? ຄິດຢາກໄປ ຖ້າມີເງິນໄປ. ຄັນມີເງິນນີ້ຊິໄປແຖວໃດຄິດວ່າ? ກຸງເທບບໍ່? ແມ່ນ. ໂອ້ ໃຜໄປນຳເພິ່ນກໍຢາກໄປກຸງເທບຢູ່ໄດ໋. ຄິດວ່າໄຫວບໍ່? ເຄີຍໄປບໍ່ກຸງເທບ? ບໍ່ເຄີຍ. ຄິດວ່າຊິເຮັດງານຫຍັງເອົາກຸງເທບ? ຄິດວ່າພໍໄຫວ. ຄັນມີລູກກໍງານບ້ານແຫຼະເນາະ. ຄັນມີຜົວໄປນຳນີ້ດີເດ້. ຊ່ອຍກັນເກັບ ຊ່ອຍກັນຫາ. ບັກນ້ອຍເດ້ຊັ້ນ ຊິເອົາໄປນຳບໍ່? ມີຜູ້ເບິ່ງບໍ່ຄິດວ່າ? ບໍ່. ທາງແມ່ເຖົ້າຈະໄດ້ຊະ? ທາງແມ່ຂ້ອຍກໍເຖົ້າ. ແມ່ເຈົ້າກໍເຖົ້າແລ້ວ. ໂອ້ ລຳບາກຢູ່. ບໍ່ ທີ່ຈິງອະ ສອງຜົວເມຍໄປທຳງານກຸງເທບ ຜູ້ນ້ອຍນີ້ເອົາໄວ້ນຳພໍ່ເຖົ້າແມ່ເຖົ້າ ໄດ້ຢູ່. ອັນນີ້ເພິ່ນເຖົ້າແຫຼະ ປວດຫົວນຳເດັກນ້ອຍເຕີບເດ້ ຜູ້ເຖົ້ານີ້ກໍ. ຄັນບໍ່ເຖົ້ານີ້ໄດ້ຢູ່. ໃຫ້ພີ່ນ້ອງ ໂອ້ຍເນາະ ຄັນເຮັດ ຜູ້ຍິງເຮັດງານບ້ານຖະໜັດບໍ່? ຮະ ອີຫຍັງ? ໃນ ຄັນເຮັດງານກໍ່ສ້າງກັບຜົວນີ້ກໍຕ້ອງແບບເຂັ້ມແຂງເດ້ ຢູ່ໄທນີ້. ເອົາມີດ ຂໍມີດ ລືມໄປວ່າຖືມີດເຂົ້າກ້ອງບໍ່ໄດ້. ນັ່ງລົງລະ ມັນຊິບາດມືເດີ. ບໍ່ບາດດອກ ເຈົ້າໃຫຍ່ແລ້ວເນາະ ເກັ່ງແລ້ວ. ໃສ່ເກີບພໍເລີຍພີ່ນ້ອງ. ຄັນທຳງານນີ້ ຜົວເຈົ້າກໍເຄີຍໄປໄທບໍ່? ບໍ່ເຄີຍຄືກັນ. ປາດໂທ້ ໂອ້ ຄັນບໍ່ເຄີຍກໍລອງເບິ່ງກ່ອນເນາະ. ຄັນມີຜູ້ພາໄປ ໄປບໍ່? ຄັນມີຜູ້ສະໜັບສະໜູນ ເອົາ ໄປທຳງານໄທ ຍາກແຕ່ລູກນີ້ເນາະ. ຂ້ອຍກໍຄິດນຳຢູ່ເດ້ ຄັນໄປ ຄັນເຮັດພາສະປອດນີ້ ສາມຄົນນີ້ກໍແພງເຕີບເດ້ ພີ່ນ້ອງ ແພງເຕີບ ເພາະວ່າຜູ້ນ້ອຍນີ້ກໍຕິດຕາມພໍ່ແມ່ ໄປຮອດພຸ້ນກໍ ມັນຊິຍາກໝ່ອງຜູ້ນ້ອຍແຫຼະ ຈັກຜູ້ໃດຊິເບິ່ງ. ຄັນວ່າພໍໄຫວ ທັງຜົວເຮັດງານ ທັງແມ່ຢູ່ເຮືອນ ຫຼັງຈາກຜົວມາແຕ່ງານ ທັງເມຍກໍໄປເຮັດງານບາດ. ໂອ້ ຄັນຈັ່ງຊັ້ນກໍໄຫວຢູ່ດອກ ຜູ້ໜຶ່ງເຮັດກາງຄືນ ຜູ້ໜຶ່ງເຮັດກາງເວັນ ຮອດຊິບໍ່ໄດ້ເຫັນໜ້າກັນເນາະ. ເພິ່ນຊິບໍ່ແມ່ນ ຍັງບໍ່ມ່ວນເດ້ຢູ່ແບບນັ້ນ. ຮະ ພີ່ນ້ອງ ເພິ່ນກໍມີຄວາມຝັນຢາກໄປທຳງານຢູ່ທີ່ປະເທດໄທຢູ່ນະ. ຄັນມີທຶນມີຮອນ ມັນຕ່າງແຕ່ບໍ່ມີເງິນນີ້ເນາະ. ເຮັດພາສະປອດ ເຮັດພາສະປອດຫັ້ນແຫຼະ ພີ່ນ້ອງ. ຄັນທຳງານຢູ່ເມືອງລາວນີ້ ໂອ້ ເຮັດໄດ້ຢູ່ເມືອງລາວຫັ້ນເນາະ ແຕ່ວ່າມັນກໍຕ້ອງໃຊ້ເວລາດົນໃນການເກັບເງິນ ເພາະວ່າຕາມທີ່ເຄີຍເຫັນ ຄັນຄົນບໍ່ມີຄວາມສາມາດອີ່ຫຼີຫຼໍນີ້ ເງິນເດືອນໜ້ອຍຢູ່ປະເທດລາວ ເງິນເດືອນໜ້ອຍ ກວ່າຊິເກັບໄດ້ນີ້ ໂອ້ຍ ແທບລົ້ມແທບຕາຍ. ອ່ະ ມື້ນີ້ບ່າວນົງເອົານີ້ມາຝາກມາຕ້ອນໃຫ້ພີ່ນ້ອງ ພໍໄດ້ເພິ່ນໃຫ້ຊື້ຍຸງຊື້ຢາ. ມາພີ້ຫຼ້າ ມາພີ້ມັງກອນ ເຕະປະ ເອີຍ ນັ່ງໄວ້ ນັ່ງນີ້ ນັ່ງນຳແມ່ເດີ. ມານີ້ ຊິໄປຊື້ຂະໜົມເດີ ໄປບໍ່? ຮະ? ໄປຊື້ຂະໜົມເດີ ຮະ? ໄປບໍ່ຊື້ຂະໜົມ? ໄປບໍ່? ເພິ່ນກໍເຂົ້າໃຈຢູ່ ເພິ່ນເນາະ. ເອົ້າ ນ້ອງມິເນາະ ນ້ອງມິ ເອົາ ຊື້ຍຸງຊື້ຢາເດີ ມີບໍ່ຄົນຂາຍໃນບ້ານເຮົາ? ຊື້ຢາພໍໄດ້ ຍາມນີ້ມັນອັນນີ້ແຫຼະ ອາກາດມັນຮ້ອນ. ຜູ້ໜຶ່ງເປັນໄຂ້ ຜູ້ໜຶ່ງກໍຕ້ອງຕິດແລ້ວແຫຼະ ແຮງຜູ້ນ້ອຍນີ້ແຮງຕິດໄວ. ເອົາ ເອົາ ຂອບມົກຂອບໃຈຫຼາຍໆນ້ອງ ສູ້ໆເດີ ຈັ່ງໃດກໍອົດທົນສູ້ໆເອົາ. ຈັ່ງໃດຂອບມົກຂອບໃຈຫຼາຍໆມື້ນີ້ ທີ່ໃຫ້ຖ່າຍວິດີໂອໃຫ້. ເອົ້າ ໃຫ້ພີ່ນ້ອງ ບ່າວນົງກໍຊິອຳລາພາຈາກນ້ອງເພິ່ນໄປກ່ອນເນາະ. ນີ້ກໍຖືວ່າບ່າວນົງກໍຊິໄປທຸລະຕໍ່ໃຫ້ພີ່ນ້ອງ. ນີ້ແຫຼະສະພາບເຮືອນຂອງນ້ອງເພິ່ນ. ແຕ່ກ່ອນນະເພິ່ນກໍຢູ່ຫຼັງນີ້ແຫຼະພີ່ນ້ອງ ເພິ່ນຢູ່ຫຼັງນີ້ ດຽວນີ້ເພິ່ນກໍລົງຈາກເຮືອນຫຼັງນີ້ ກໍມາຢູ່ຕ່າງ ແຕ່ຫຼັກໆນີ້ ແຕ່ລະຄົນລົງມານະ ໜ້າຈະມີບັນຫານີ້ພີ່ນ້ອງ ບັນຫາລວມກັນນະ ຕາມທີ່ສືບມາກະແບບນີ້ແຫຼະ ຫຼັກໆກໍຄືມີບັນຫາ ແຕ່ເຂົາກໍບໍ່ໄດ້ບອກດອກ ຢູ່ໃກ້ກັນເຂົາກະເວົ້າໄປ ຈັ່ງໃດກໍມີຜົນກະທົບ ແຕ່ເຈົ້າຂອງສ່ວນຫຼາຍເຂົາບໍ່ໄດ້ບອກໃຫ້ພີ່ນ້ອງ. ແຕ່ຕາມທີ່ລຸງປ້າແຖວນີ້ເພິ່ນກໍເວົ້າວ່າ ເພິ່ນກໍມີປາກມີສຽງກັນກັບນ້າບ່າວນ້າສາວນະ ເອົາ ໃຫ້ພີ່ນ້ອງ ມື້ນີ້ກໍຊິຊ່ຳນີ້ກ່ອນ ເບິດສູ່ຄູ່ສູ່ຄົນ ຢູ່ດີມີແຮງເດີ ພໍ່ແມ່ລຸງປ້າ ບ່າວນົງກໍຊິຈົບພຽງເທົ່ານີ້ ຂອບພະຄຸນຫຼາຍໆຄັບ.